ສະບາຍດີ ຫຼືວ່າແຄປ້ອມ ເມັດຈຸກູຈຸຄົນເນາະ. ມື້ນີ້ຢູ່ກັບຊ່ອງໜຸ່ມເໜືອພາລຸຍ. ນີ້ຊິພາພີ່ພານ້ອງມາກິນຈຸ ຈຸຕັບ. ໂອເຄ ເຢ. 30 ລືບ ຢູ່ບ້ານເອີ້ນ 30 ລືບ. ຊີ້ນສົດໆ ຂ້າສົດໆເລີຍມື້ນີ້ນະ. ແນວດິບໆ ແຈ່ວເພຍ ນີ້ ແຈ່ວເພຍຂົມໆ. ມາເດີ ມາເດີ ກິນຢູ່ແຄມນ້ຳພຸ້ນແຫຼະ ບັນຍາກາດເນາະ. ມີເຂົ້ານຳ ເຂົ້າໜຽວອຸ່ນ ກິນເຂົ້າສວຍ ຕັບ. Nope. ບານຈ້ວຍໆເລີຍ. ເອົາຄຳໃຫຍ່ເລີຍ. ຂົມ. ຈີກເອົາເລີຍ. ສົດໆ ຮ້ອນໆ. ນີ້ບໍ່ມີນາງຕາດເອົາເຂົ້າ. ປາຂາວທອງ. ຊີ້ນ. ຂົມ ຕົ້ມນ້ຳເພຍ ເອົາບີມັນໃສ່. ຜັກນອກ. ກິນຢູ່ແຄມນ້ຳ ຈັ່ງໄດ້ວິວບັນຍາກາດ. ເອົາໃຫຍ່ໆໂລດ ແຈ່ວເພຍຂົມໆ. ມະເຂືອ. ພັນລອງຕັບ. 30 ກີບ. ປາຂາວທອງ. ໂອ້ ພະເຈົ້າຈອດ ມັນຍອດມາກ. ຂົມ. ຊີ້ນງົວສົດໆເລີຍມື້ນີ້. ມາເດີ ມາເດີພີ່ນ້ອງ ກິນເຂົ້າສວຍ. ຈີກເອົາເລີຍນີ້. ແຈ່ວເພຍ. ບັນຍາກາດເຢັນໆ ຢູ່ແຄມນ້ຳ. ມາເດີພີ່ນ້ອງ ກິນບໍ່ໝົດເດ້. ຕັບຫວານຈ້ວຍໆ. ເສຍດາຍບໍ່ມີມະລະ. ມະລະຂົມໆ. ຜັກນອກ. ເບິ່ງ ເບິ່ງ. ຜັກນອກ ພັນຊີ້ນກ່ອນ. ກິນແບບເສືອຮ້ອງໄຫ້. ຕັບຫວານ. ຫຼາຍພີ່ນ້ອງ ມາເດີ ມາເດີ. ມາກິນເຂົ້າສວຍນຳກັນ. ປ່ຽນບັນຍາກາດຢູ່ໄຮ່ຢູ່ນາ ມາຢູ່ແຄມນ້ຳ ບັນຍາກາດດີກວ່າ. ອັນນີ້ບໍ່ຕ້ອງລ້າງ ມາສົດໆເລີຍ ລ້າງມັນຊິຄາວ ເສຍລົດຊາດ. ຢາຮູ! ສົດເລີຍ. ຊື້ມາຫຼາຍໂພດ ບໍ່ໝົດ. ກິນບໍ່ໝົດແຫຼະ ກິນຜູ້ດຽວ. ຕັບໃຫຍ່ໆໂລດ. ສົດເລີຍ. ເຜັດ ເຜັດ. ກິນບໍ່ໝົດພີ່ນ້ອງ. ຍັງຫຼາຍ ຊື້ມາຫຼາຍໂພດ. ນີ້ ເຫຼືອຫຼາຍ. ກິນບໍ່ເກັ່ງປານໃດ ດົນໆຈຶ່ງກິນດິບໆ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຫາກພໍ່ແມ່ພີ່ນ້ອງທ່ານໃດເຂົ້າມາເບິ່ງແລ້ວສົນໃຈ ຖືກໃຈກໍກົດໄລ້ ກົດແຊ ກົດຕິດຕາມໃຫ້ໜຸ່ມເໜືອພາລຸຍເດີ້ ເພື່ອຊິມີກຳລັງໃຈເຮັດຄລິບຕໍ່ໆໄປ. ຂໍຂອບໃຈ.